ຕອນນີ້ກໍໄດ້ເວລາກິນເຂົ້າເຊົ້າ ແລ້ວກໍເຂົ້າທ່ຽງແລ້ວທຸກຄົນ. ຢາກຊິບອກວ່າເຂົ້າເຊົ້າຂອງຂ້ອຍເນາະ ພ້ອມກັນກັບເຂົ້າທ່ຽງເລີຍເດີ ເພາະວ່າຕອນນີ້ 12 ໂມງແລ້ວ. ມາເບິ່ງກັບເຂົ້າຂ້ອຍມື້ນີ້ວ່າຂ້ອຍໄດ້ຫຍັງນີ້ທຸກຄົນ. ກະເພົາໝູກອບເນາະ ຂ້ອຍຊື້ຢູ່ໃນຕຶກບ່ອນຂ້ອຍພັກນີ້ແຫຼະ ເພິ່ນຂາຍກ່ອງລະ 40 ບາດເນາະ ແຕ່ວ່າຂ້ອຍຖືເງິນລົງໄປ 50 ບາດ ຂ້ອຍກໍເລີຍບອກເພິ່ນວ່າ ແມ່ໃຫຍ່ເອົາ 50 ເລີຍເດີ ຊີ້ນະ ເພິ່ນກໍຈັດມາໃຫ້ 50 ບາດເລີຍຈ້າ. ຕອນແລກ 10 ບາດ ຂ້ອຍກໍວ່າຊິໄປຊື້ນ້ຳແຂງເນາະ ແຕ່ວ່າເພິ່ນບໍ່ໄດ້ຂາຍນ້ຳແຂງຫັ້ນນະ ເພາະວ່າຢູ່ຫ້ອງຮ້ອນຫຼາຍເນາະ. ຕອນນີ້ຂ້ອຍຖອກໃສ່ຈານຮຽບຮ້ອຍແລ້ວ. ຢາກຊິບອກວ່າຫຼາຍແຮງທຸກຄົນ ກໍຄືຂ້ອຍກິນບໍ່ເບິດເລີຍເນາະ ເພາະວ່າກິນຄົນດຽວ. ຖາມວ່າລາວຂາຍຖືກບໍ່? ລາວກໍຂາຍຖືກໄດ໋ ກ່ອງລະ 40 ບາດເນາະ ເພາະວ່າຫາຈາກທາງອື່ນບໍ່ໄດ້ແລ້ວ ກ່ອງ 40 ບາດ ຊາຂ້ອຍເຄີຍໄປກິນເນາະ. ຄັນຊິວ່າກໍຮ້ານບ່ອນຂ້ອຍເຮັດງານກໍຄືກັນເນາະທຸກຄົນ ຈານໜຶ່ງ 70 ບາດຂຶ້ນໄປເນາະ ບໍ່ວ່າຈະເປັນໝູ ໄກ່ ຫຼືວ່າເນື້ອເນາະ 70 ບາດຂຶ້ນໄປ. ອັນນີ້ແມ່ໃຫຍ່ເພິ່ນຂາຍກ່ອງລະ 40 ບາດ ກໍຖືວ່າໂອເຄເລີຍສຳລັບຄົນງົບໜ້ອຍຄືເຮົາເນາະ 40 ບາດກໍກິນອີ່ມ. ທີ່ຈິງ 40 ບາດກໍໄດ້ຫຼາຍແຮງແລ້ວທຸກຄົນ. ອັນນີ້ກໍຄືສະບຽງຂ້ອຍຊິວ່າກິນຕອນແລງເນາະ ນີ້ເປັນມາມ່າ. ຄັນມື້ໃດຂ້ອຍຊິຢຸດເນາະ ຂ້ອຍມັກຊື້ມາມ່າມາໄວ້ເນາະ ເພາະວ່າຢ້ານບັດຫິວປະມານຊ່ວງບ່າຍໆ ແບບ 4-5 ໂມງວ່າຊີ້ນະ ເຮົາກິນເຮົາກໍຈະແລ້ວໆເລີຍ ເພາະວ່າຄັນເຮົາຊິລົງໄປຊື້ກັບເຂົ້າ ມັນກໍຕ້ອງໃຊ້ງົບຫຼາຍເນາະທຸກຄົນ. 40 ບາດກໍ ຄັນກິນສອງຄາບກໍ 80 ບາດແລ້ວເດ້ເນາະທຸກຄົນ. ກໍຄືແບບຕັດສິນໃຈກິນມາມ່າຫໍ່ລະ 10 ບາດດີກວ່າ ແລ້ວກໍອີ່ມເລີຍ ແລ້ວກໍນອນຈ້າ. ຕື່ນມື້ອື່ນເຊົ້າມາກໍໄປເຮັດງານຄືເກົ່າ. ນີ້ແຫຼະເນາະທຸກຄົນ ວັນຢຸດຂ້ອຍກໍຊິປະມານນີ້ ຊີວິດຢູ່ໃນເມືອງ. ສະຫຼຸບມື້ນີ້ກໍຄືຂ້ອຍເບິດເງິນ 50 ບາດເນາະ ແຕ່ກໍອີ່ມທ້ອງແຮງຈ້າທຸກຄົນ. ກໍຄືເຮົາຈະບໍ່ໄດ້ຊື້ອີ່ຫຍັງອີກແລ້ວ ນອກຈາກນີ້ກໍຄືນອນພັກຜ່ອນ ແລ້ວກໍຖ້າຫິວກໍຈະຕົ້ມມາມ່າກິນເນາະທຸກຄົນ. ສຳລັບຄລິບນີ້ກໍຂໍຈົບໄວ້ສ່ຳນີ້ກ່ອນເດີ.